ແມ່ຄ້າໜໍ່ໄມ້ທັງສອງ. ເປັນຈັ່ງໃດຄືໄດ້ຫາບ ກຳລັງຊິໄປບໍ່ ຫຼືວ່າ ເມືອແລ້ວ? ເມືອແລ້ວ. ບໍ່ເອົາໄວ້ກິນແດ່ບໍ່? ເຄີຍກິນ. ຮະ? ໄດ້ຕອນໄປເນຍ. ບໍ່ເອົາໄວ້ກິນບໍ່? ອີກເນາະ ແມ່ນ້ອງເອີງ. ຕ້ອງແບບນີ້ແຫຼະ ຖືກຕ້ອງກັນເດີ. ເອົາ ມາຕົກ ເປັນຈັ່ງໃດ ຝົນຕົກມື້ຄືນນີ້ ຮົ່ວຢູ່ບໍ່? ຮົ່ວໝົດ ນີ້ກໍປຽກໝົດ. ມັນສາດເຂົ້າຢູ່ແລ້ວເນາະ. ໂດຍ. ເພາະວ່າຄອນ ເພິ່ນເວົ້າຫຍອກຊື່ໆບໍ່ຈັກ. ບໍ່ ເຂົາເວົ້າອີ່ຫຼີ ເຮົາເຫັນ ເຫັນຕອນເດິກເດ້. ຕອນເດິກບໍ່? ໂດຍ. ເປັນໄຟບໍ່ ຫຼືວ່າເປັນ? ບໍ່ແມ່ນ ເປັນຄົນ. ບໍ່ໄດ້ປຽກເນາະ. ໂດຍ ປຽກຄານີ້. ປຽກໝ່ອງແຄ່ວ່າມັນ ໂດຍ ສາດມາໝ່ອງໃກ້ໆນີ້. ໂດຍ. ຂ້າງໃນພຸ້ນນັ້ນບໍ່ໄດ້ປຽກ. ໂດຍ. ນີ້ແຫຼະພີ່ນ້ອງ. ມື້ນີ້ພີ່ນ້ອງເນາະ ຟ້າຝົນຕົກເບິດມື້ເບິດເວັນ ຫາກະຢຸດເຊົາ ພໍໄດ້ປະມານເກືອບ 10-20 ນາທີນີ້ແຫຼະພີ່ນ້ອງເອີຍເນາະ. ໂອ້ ປາດໂທ້ ເຮັດແລ້ວ ແມ່ຄ້າໜໍ່ໄມ້ທັງສອງ. ເປັນຈັ່ງໃດຄືໄດ້ຫາບ ກຳລັງຊິໄປບໍ່ ຫຼືວ່າ ເມືອແລ້ວ? ເມືອແລ້ວ. ໂດຍ. ເອົ້າ ໄປຂາຍຮອດໃສມື້ນີ້ນະ? ຮອດຢູ່ບ້ານດົງ. ໄປບ້ານດົງ. ໂດຍ. ໄປນຳກັນບໍ່ກັບເຈົ້າກະ? ໂດຍ ໄປກັບສາວ. ຫຼານແທ້ໆ. ຮູ້ຢູ່ ອັນເຄີຍຊ່ອຍລາວຢູ່ຜູ້ນີ້ນະ ພີ່ນ້ອງເອີຍ ນ້ອງນາ. ໂດຍ. ນ້ອງນາ ອັນນີ້ນ້ອງສີ. ໂດຍ. ເນາະ ໄປນຳກັນ. ໂດຍ. ບໍ່ໄດ້ຂາຍເລີຍບໍ່? ຂາຍແລ້ວ. ຂາຍແລ້ວ. ໃຊ້ຍັງເຫຼືອເທົ່າໃດຊະນະຂອງເຈົ້ານະ? ເຫຼືອສອງ. ທາງນີ້ກໍສອງ. ຜັກບຸ້ງໄປເອົາມາແຕ່ໃສ? ມາແຕ່ນ້ຳຫ້ວຍ. ນ້ຳຫ້ວຍ. ໂດຍ. ໂອ້ ໄປຂາຍບໍ່ນີ້ກະ? ໂດຍ. ເອົາ ຫາກະເດີນທາງມາແຕ່ບ້ານ ແຕ່ວ່າມາຮອດມື້ວານນີ້ແຫຼະ ແຕ່ວັນຄ່ຳກ່ອນ. ມື້ນີ້ກະເຫັນວ່າຟ້າຝົນຕົກແຮງ ກະເລີຍຢາກເຂົ້າມາເບິ່ງ ເປັນຈັ່ງໃດເນາະ ເພາະວ່າມື້ຄືນນີ້ຕົກແຮງນີ້ໂລໃດ໋. ປຽກໝົດເລີຍ. ຟ້າຝົນນີ້ຕົກແຮງເນາະ ຈົນວ່າອັນຂົວໝ່ອງເຂົາເຈົ້ານະຈົນຂາດອີກ ໝ່ອງທີ່ວ່າອັນຂົວຫັກນະ ໝ່ອງທີ່ເຂົາສ້ອມແຊມໝ່ອງສຸກເສີນນະ ຫຼຸດໄໝ້ໄປເລີຍ ລົດຈົນຫັກຄໍຕະໝ່ຳເລີຍ ລົດໃຫຍ່ຕົກຫັ້ນນະ. ໂອ້ຍເນາະ ໃຊ້ຫາໝ່ອງວາງກ່ອນຢູ່ຫະ ມີບໍ່ໝ່ອງວາງ? ເອົາວາງລົງທຳມະຊາດລົດກໍໄດ້ ເອົາວາງລົງຫັ້ນແຫຼະ. ດຽວ ໄປບໍ່ທັນໝູ່. ບໍ່ທັນໝູ່. ເຂົ້າກິນ ກິນເຂົ້າກໍບໍ່ໄດ້ກິນ. ກິນເຂົ້າກໍບໍ່ໄດ້ກິນ. ໂດຍ ຍັງບໍ່ທັນໝູ່. ເອົາ ເຂົ້າໄດ້ແລ້ວ ເຂົ້າໄດ້ແລ້ວ. ໜໍ່ໄມ້ເປັນທີ່ເພິ່ງເນາະ ຄັນຊິເວົ້າກະ ໂອ້ຍ ພີ່ນ້ອງເອີຍເນາະ. ເອົາ ດຽວຊິອັນນັ້ນກ່ອນຊະ ດຽວຊິຊ່ອຍທາງນ້ອງສີກ່ອນ ແລ້ວກໍຈັ່ງຊິຖາມທາງອັນນີ້ພີ່ນ້ອງເອີຍ ທາງແມ່ນ້ອງເອີງນຳກັນອີກ. ຜັກບຸ້ງເຈົ້າບໍ່ນີ້ກະ? ໂດຍ. ເນາະ ເອົາກ່ອນກໍໄດ້ ເອົານົມ. ຂອບໃຈເດີ. ໂດຍ. ອ້າຍ. ໃຫ້ລູກເຈົ້າຫັ້ນລະ ແລ້ວກະອັນທາງແມ່ນ້ອງເອີງຫັ້ນເອົາໄວ້. ໂດຍ. ນີ້ນົມເປ້ຍພີ່ນ້ອງ. ອ້າຍເນາະ ເອົາ ສະບາຍດີເດີພີ່ນ້ອງເນາະ ສະບາຍດີນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ ພົບເຈີກັນອີກຄືເກົ່າຄືເດີມ. ໃຄແຕ່ວ່າຟ້າຝົນນີ້ຢຸດເຊົາແລ້ວ ບັດນີ້ໄຄແດ່ຈັກໜ້ອຍພີ່ນ້ອງເອີຍ. ຊ່ວງມື້ຄືນນີ້ປະມານເກືອບ ອັນນີ້ມື້ເຊົ້ານີ້ນັ້ນ ໂອ້ ເຮັດຫຍັງກໍຍາກລຳບາກ. ແມ່ນ້ອງເອີງ ອັນນີ້ໄມ້ນີ້ ໂອ້ ເນາະ ຝ້າຍຜູກແຂນໂພດອີ່ຫຼີ ເຕັມຢູ່. ຄັນບໍ່ສັກສິດນີ້ ຈັກຊິວ່າແນວໃດແຫຼະພີ່ນ້ອງເອີຍ ຝ້າຍຜູກແຂນເຕັມຢູ່ເນາະ. ຖົງແນວໃດໜໍ່ໄມ້ຂອງເຈົ້າ? ໄປນະ ເຫຼືອເທົ່າໃດ ພໍຫົວລົດຢູ່ຊິຊອຍລອກ ບໍ່ຍາກດອກ. ເທົ່າໃດ? ຈັກຂາຍ ຈະຂາຍ. ອ້າວ ເທົ່າໃດ? ຕ້ອງຖາມລາຄາກ່ອນແລ້ວວ່າຖົງເທົ່າໃດເນາະ. ແຕ່ບໍ່ຮູ້ແຕ່ ບໍ່ ລາວຂາຍເທົ່າໃດ? ພາກັນຂາຍເທົ່າໃດໜໍ່ໄມ້ ໃຫ້ນ້ອງເອີງ? ຖົງ 10 ພັນ. ໜໍ່ໄມ້ໄດ້ນີ້ໄດ໋. ໂດຍ. ອ້າວ ດຽວແປັບໜຶ່ງຊະ ເປັນຈັ່ງໃດທາງຄອບຄົວ ເຮັດວຽກເຮັດງານຍັງຄືເກົ່າບໍ່ເຈົ້າກະ? ໂດຍ ຍັງ ເຂົ້າກິນໝົດແລ້ວ ຍັງສອງມື້ເຂົ້າກິນ ໃນສອງສາມມື້ນີ້ໄປຫາໜໍ່ໄມ້ຕະຫຼອດເລີຍ ໄປຫາເງິນເຈີ ຝົນຕົກຈະຊື້ເຂົ້າກິນໃຫ້ ລູກກໍເຈັບ ແມ່ນ້ອງກໍເຈັບ ໄປຫາໜໍ່ໄມ້. ເປັນນີ້ໄດ້ນະ ປ້າ ເປັນຫຍັງນະ? ໄດ້ເລີຍ ໝົດເລີຍ ຄັນ ຄັນ ນອນກໍຄັນ ທຸກຍາກ ຜົວເປັນບ້າ ເປັນບ້າ ຜົວ ຜົວເປັນບ້າ. ໂດຍ ບໍ່ໄດ້ເຮັດວຽກນະ ອ້າວ ເຮັດວຽກລາວເດ້ ນ້ອງເຮັດເອງ ເຮັດວຽກ. ກໍແມ່ນຢູ່ ເຂົ້າໃຈຢູ່ ສ່ວນຫຼາຍກໍມີແຕ່ເຈົ້າຫັ້ນແຫຼະເນາະ. ໂດຍ ຜົວຢາກເພງກໍເພງ ຢາກບໍ່ຮູ້. ຜົວຢາກແພງກໍແພງ ຢາກຮ້າຍກໍຮ້າຍບໍ່? ຢາກແພງ ຢາກຮ້າຍ. ເຈົ້າຫັ້ນບໍ່? ໂດຍ ເຈັບ ເຈັບເປັນຜີຢູ່ຜົວ. ແບບຫຼານເຮົາເປັນ ລາວໄປເບິ່ງຢູ່ອາຈານເດ້ ອາຈານເວົ້າໃຫ້ແຕ່ງຜ້າຂາວໃຫ້ແມ່ເດ້ ແມ່. ເຈົ້າຫັ້ນບໍ່? ໂດຍ ຜົວລາວ. ແຕ່ງຜ້າເຂົ້າ ອັນ ໂດຍ ຜ້າເຂົ້າຜ້າຫວານເນາະ. ໂດຍ ແມ່ລາວຢາກກິນ. ແມ່ຜູ້ເສຍຫັ້ນບໍ່? ໂດຍ ແລ້ວເພິ່ນຖາມ ເພິ່ນຢາກກິນຜ້າເຂົ້າຜ້ານ້ຳເນາະ. ໂດຍ ເອື້ອຍເຮົາ. ບັດນີ້ກໍເຮັດໃຫ້ລູກເປັນບ້າແບບນີ້ນະ. ອ້າວ ເນາະ. 2-3 ປີນັ້ນແຫຼະ ຜົວນ້ອງບ້າ ນ້ອງກໍຄິດຮອດລູກ ກໍເມືອເຮືອນແມ່ກໍບໍ່ໄດ້. ໂອ້ ຄັນເນາະ. ຄັນ. ອັນນີ້ນີ້ຮູ້ຢູ່ສາເຫດ ອັນນີ້ເຮົາ ເຈົ້າ ບໍ່ ເຈົ້າອາບນ້ຳຫ້ວຍບໍ່? ບໍ່ມີນ້ຳອາບ. ອາບນ້ຳຫ້ວຍນ້ຳຮ່ອງນະ ນ້ຳແບບວ່າມັນ ອັນນີ້ແຫຼະ ມັນຊິຄັນ ມັນກັດແຜກັດຫຍັງເນາະ. ນັ້ນແຫຼະພີ່ນ້ອງເອີຍ ໂອ້ຍ ເຮັດຈັ່ງໃດຄັນບໍ່ ນີ້ກໍບໍ່ໄດ້ກິນເນາະ. ເອົາປົດອອກມາເລີຍກໍໄດ້ ອອກມາ ດຽວອ້າຍຊິຊ່ອຍກໍໄດ້ ຊິມາຕົ້ມໜໍ່ໄມ້ໄລ່ນີ້ແຫຼະຊະພີ່ນ້ອງເອີຍ. ໂອ້ຍເນາະ ຜັກບຸ້ງນີ້ກໍໂພດແທ້ນີ້ເນາະ. ເອົາ ຄືບໍ່ເອົາອັນ ມັດເທົ່າໃດຜັກບຸ້ງນີ້? ມີຈັກມັດອັນນີ້ນະ? ຫ້າມັດ. ສອງ ສີ່ ຫ້າມັດ. ຫ້າມັດ 10 ພັນກໍເອົາ. ປາດໂທ້ ເບິ່ງ ບໍ່ເອົາໄວ້ກິນແດ່ບໍ່? ເຄີຍກິນ. ຮະ? ໄດ້ຕອນໄປເວີຍ. ບໍ່ເອົາໄວ້ກິນບໍ່? ມີຢູ່ສີ່ຫ້າມັດເນາະ. ມີຢູ່ຫ້າມັດພີ່ນ້ອງເອີຍ. ໜໍ່ໄມ້ກໍສີ່ຖົງເນາະ ອັນນີ້ຫ້າມັດ. ອ່ະ ດຽວໄປເຊັກສີຊອຍເນາະພີ່ນ້ອງ. ເປັນຈັ່ງໃດ ຄັນແທ້? ຄັນ. ໂອ້ຍເນາະ ໂພດແລ້ວນີ້ພີ່ນ້ອງເອີຍ. ແມ່ກໍຄັນໝົດເລີຍ. ຕົ້ມໆ ຄັນ. ອັນໜໍ່ໄມ້ນັ້ນເຈົ້າຂາຍຖົງລະ 10 ເນາະ. ໂດຍ. ຖົງລະ 10 ກະ 20 ອັນນີ້ກະເທົ່າໃດເບິ່ງ ມັດ ສອງມັດເທົ່າໃດເຈົ້າເວົ້ານະ? ຫ້າມັດ 10 ພັນ. ມັນຍັງຫ້າມັດ 10 ພັນ ຄືຊິຂາຍຖືກແທ້ ນະ. ຫ້າມັດ 10 ພັນນະ. ເບິດນີ້ນະ 10 ພັນນະ. ເອີ ຫ້າມັດອັນນັ້ນ ບັກຫຼາຍ 10 ພັນ. ເອີ ບໍ່ວ່າດອກ ອັນນີ້ພີ່ນ້ອງເອີຍເນາະ. ໂອ້ຍ ເອົາຊະເນາະ ມີແຕ່ວ່າບໍ່ເປັນຫຍັງພີ່ນ້ອງ ບໍ່ເຊີງຊິໃຫ້ເກີນຢູ່ແລ້ວເນາະ. ອ່ະ 60 ພັນເດີ. ໃຈເດີ. ເປັນກຳລັງໃຈໃຫ້ເດີ. ໂດຍ ບໍ່ຫຼວງບໍ່ຫຼາຍ ແຕ່ວ່າຫາກເຮັດນີ້ໄດ້ຢາກຊ່ອຍພີ່ນ້ອງເອີຍ. ໂດຍ ຄຳວ່າຢາກຊ່ອຍນະ. ເອີ ອັນບໍ່ເອົາເມືອກິນບໍ່ ບັດນີ້ບໍ່ເຊີງຊື້ຊ່ອຍແລ້ວ ເອົາເມືອກິນບໍ່ ແບ່ງກັນບໍ່? ເອົາເນາະ. ເອົາ ໃຫ້ສອງມັດເດີ. ໂດຍ. ໃຊ້ຖົງຢາງກິນນີ້ ຢູ່ໃສກິນນີ້? ມີຖົງຢາງ ບໍ່ ມີຢູ່ນີ້ເດ້. ໂອ້ຍ ເອົາຕິ ຢ່າຈັບ ເພາະວ່າຂ້ອຍຊື້ ຂ້ອຍກໍຕ້ອງເອົາໄປໃຫ້ຄົນອື່ນຢູ່ແລ້ວນະ. ຊ່ອຍເຈົ້າແລ້ວກໍເອົາມາກິນນຳອີກເນາະ ແມ່ນ້ອງເອີງ. ມັນຕ້ອງແບບນີ້ແຫຼະ ຖືກຕ້ອງກັນເດີ. ເອົາມາຕົ້ມສູ່ລູກກິນເດີ. ໂດຍ ກິນກັບຈີ່. ເອົາອີກມັດໜຶ່ງ ເອົາ. ເປັນເງິນແດ່ ຢາກໄດ້ເງິນນຳ ຢາກໄດ້ເງິນກັບທັກຢາກແດ່ ເຮົາຈຳເປັນເອົາເງິນກ່ອນບັດນີ້ເນາະ. ໂອເຄ ເອົາ ແຕ່ວ່າໜໍ່ໄມ້ນີ້ ອັນນີ້ແຫຼະ ໄວ້ນີ້ແຫຼະເດີ. ໂດຍ. ກໍກະຈ່າງຈະໄອ້ເບົາ. ໂອເຄ ບາດນີ້ເນາະ. ໂດຍ. ໄປສາວ ຂອບໃຈຫຼາຍໆເດີ. ໂດຍ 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 ໄປຫັ້ນແຫຼະເນາະ ເມືອຄົນບາດນີ້ພີ່ນ້ອງເອີຍ. ໂດຍ ໂດຍ ຂອບໃຈຫຼາຍໆ ໃຫ້ກິນເຂົ້າກິນນ້ຳເນາະ. ເອົາ ມາຕໍ່ທາງນີ້ເຮົາບາດນີ້ພີ່ນ້ອງເອີຍ. ບໍ່ມີໂຕະນັ່ງບໍ່? ໂດຍ. ໂຕະນັ່ງກໍບໍ່ມີເນາະ. ບໍ່ມີ. ໃສຂອງເຈົ້າ? ອັນນີ້ກໍຄືກັນບໍ່? ຄືກັນ. ຜັກບຸ້ງເຈົ້າໄປເອົາມາແຕ່ໃສເກາະ? ມາແຕ່ນ້ຳຫ້ວຍ. ນ້ຳຫ້ວຍ. ຫ້ວຍຢູ່ໃສນີ້ນະ? ຫ້ວຍຢູ່ນ້ຳພີນເດ້. ບໍ່ໄດ້ແມ່ນຢູ່ນ້ຳຄອງຫຍັງລະວ່າບໍ່? ບໍ່ແມ່ນ. ນ້ຳຫ້ວຍ. ນ້ຳຫ້ວຍ ນ້ຳອັນນີ້ແຫຼະເນາະ. ໂດຍ. ເອົາ ກະຊິຊ່ອຍເບິດແຫຼະ. ມີຈັກມັດຂອງເຈົ້າ? ສາມມັດ. ມີຢູ່ສາມມັດ. ໂດຍ. ປາດໂທ້ ໂອ້ ພີ່ນ້ອງເອີຍ ເອົາໄວ້ກິນຢູ່ບໍ່? ກໍໃຫ້ອ້າຍນີ້ລະກິນ. ບໍ່ ບໍ່ຊຽງຊິຊ່ອຍ ແລ້ວກະເອົາໄວ້ກິນ ໃຫ້ຕົ້ມໃຫ້ທາງນ້ອງເອິງ. ໂດຍ. ເດີ. ໂດຍ. ຫຼືວ່າ ເບິ່ງ ມີຈັກມັດ? ເອົາ ເຈົ້າຈົກອອກມາຢູ່ຫັ້ນ. ສາມມັດ. ມີຢູ່ສາມມັດເນາະ. ແຕ່ວ່າຜັກບຸ້ງງາມເດ້ພີ່ນ້ອງ. ສາມມັດນີ້ ງາມຫຼາຍເນາະ. ສາມມັດ 10 ພັນ. ສາມມັດ 10 ພັນ. ໂດຍ. ສາມມັດ 10 ພັນ ໂພດອີ່ຫຼີນີ້. ເອົາ ກະດຽວເອົາຜັກບຸ້ງນັ້ນ ບໍ່ໃຫ້ບໍ່ຊຽງກະຢ່າ ແຕ່ບໍ່ຊຽງຊິຊ່ອຍເດີ ເອົາໄວ້ຕົ້ມໃຫ້ລູກກິນຊະເດີ. ໂດຍ. ແລ້ວແຕ່ຊິເຮັດຜັດກິນກັນກະໄດ້ເດີ. ອັນນີ້ມັນງາມເນາະ ມັນຄົນລະສີ. ໂດຍ. ເອົາ ເອົາ ບໍ່ ເອົາໄວ້ໂລດ. ບໍ່ ນີ້ມັດໜຶ່ງນີ້ພໍລະ. ເອົາໄວ້ໂລດ ເອົາໄວ້ສອງ ເອົາ ບໍ່ ເອົາໄວ້ນີ້ແຫຼະ ເອົາ ມັນບໍ່ດອກຄົນກິນ. ໃຫ້ອ້າຍ ໃຫ້ອ້າຍ. ຢູ່ນີ້ເດ້ ມັນມີຫຼາຍຢູ່ ກິນຍ່າງຢູ່ເຮືອນ. ໂອ້ຍເນາະ ເອົາຊະ ດຽວໄປແຈກກັນອີກຕໍ່ຊະພີ່ນ້ອງ. ໂດຍ ເປັນນີ້ໄດ ໃຊ້ນ້ອງເອິງເອີ້ນມາຢູ່. ມາ ພໍຊະນະ. ເປັນນີ້ໄດ ເມື່ອຍແຕ່ໄປຂາຍໜໍ່ໄມ້ ເມື່ອຍ ເມື່ອຍ ເລີຍລົມ. ເນາະ ບໍ່ມີຕຽງ ມາພີ່ລູກ ມານັ່ງພີ່ ຂ້າງໆພີ່. ປາດໂທ້ ເດີ ເອົາ ມານັ່ງລົງກ່ອນ. ເມື່ອຍບໍ່? ເມື່ອຍຢູ່ບໍ່? ເອີຍເນາະ ຍ່າງໄປຮອດບ້ານດົງໄປນຳກັນນະບໍ່? ນັ່ງຈະບີລູກລະ ຈະບີ ຢ້ຽມ ແກະນົມໃຫ້ລູກເຈົ້າກິນ. ນີ້ກະ ລາວເຫັນຜີເດ້ ຕອນເດິກຢູ່ເຮືອນເຮົາ. ໃຜນະ? ລາວຢູ່ບ້ານນີ້ລະເຫັນ. ຄົນໃດເຫັນ? ຕອນເດິກເດ້. ມື້ນີ້ບໍ່? ມື້ວານນີ້. ໃຜເຫັນຜີ ຄົນໃນບ້ານນີ້? ສອງເທື່ອສາມເທື່ອແລ້ວ ແຕ່ແລ້ວເຮືອນເຮົາ ເຮົານອນເດ້. ເອົ້າ ວ່າແຕ່ຊິບໍ່ຢ້ານບໍ່ເຈົ້າ? ຢ້ານ ເຮົາກໍບໍ່ຮູ້ຊ້ຳ ນອນເຊີຍກັບລູກເດ້. ແມ່ນບໍ່ຜີ? ແມ່ນ. ຮະ? ລາວເວົ້າ ເບິ່ງດີໆ ແມ່ນຢູ່ບໍ່? ໂດຍ ລາວເວົ້າເຫັນຕອນລາວໄປຖ່າຍແຕ່ເດິກເດ້. ເອົ້າ ຊະເນາະ ເຮັດແນວໃດຊະບາດນີ້ ກ້ານອນຢູ່ບໍ່ຊະບາດນີ້? ຢ້ານນະ ຈຳເປັນນອນ. ຄົນຢູ່ໃສ ຄົນໃນບ້ານນີ້ບໍ່? ໂດຍ ຢູ່ບ້ານນີ້ເຫັນ. ຄົນໃນບ້ານນີ້ເພິ່ນວ່າເຫັນເນາະ ເຫັນຜີ. ໂດຍ ເຫັນຜີ. ເຮົາເວົ້າຢ້ານ ຢ້ານ ໃກ້ໆ ຄົນເປັນໂຈນຢູ່ໄດ໋ ພີ່ນ້ອງເອີຍເນາະ. ໂດຍ ເຮືອນກໍເຮືອນບໍ່ໄດ້ສູງເດ້ ແບບນີ້ ປະຕູກໍບໍ່ມີຊ້ຳ. ບໍ່ ຄັນວ່າເຮືອນ ຄັນວ່າເວົ້າເລື່ອງຜີນີ້ກະບໍ່ເປັນຫຍັງດອກເນາະ ຄັນເຮົາບໍ່ຕ້ອງ ເຮົາເປັນນຳເຮົາຄິດ. ໂດຍ ແຕ່ວ່າຖ້າເປັນຄົນນີ້ບໍ່ໄດ້ນີ້ນະ. ໂດຍ ຄົນນີ້ໜັກກວ່າຜີອີກເດ້. ຈັກເຫັນຜີ ເຫັນແບບ ເຫັນຜີເອີຍ ເຮົາ ລາວກໍບໍ່ໄດ້ເຫັນແຈ້ງເດ້. ແບບນີ້ແຫຼະ ນີ້ແຫຼະເຮົາຢ້ານ ນອນກໍບໍ່ຫຼັບຊ້ຳ. ອ້າຍ ບາດນີ້ເນາະ ເປັນຈັ່ງໃດ ຝົນຕົກມື້ຄືນນີ້ ຮົ່ວຢູ່ບໍ່? ຮົ່ວໝົດ ນີ້ກໍປຽກໝົດ. ມັນ ສາດເຂົ້າຢູ່ແລ້ວເນາະ. ໂດຍ. ເພາະວ່າຄອນມັນຕ່ຳເດ້ພີ່ນ້ອງ. ໂດຍ. ຈັ່ງໃດກໍປຽກຢູ່ແລ້ວ. ລູກເມືອແຕ່ການ ແມ່ເອີຍ ເບິ່ງຝົນຕົກນີ້ໝົດເລີຍ. ລູກເວົ້າ. ປຽກບໍ່? ເຮືອນເຈົ້າປຽກບໍ່? ປຽກບໍ່? ປຽກໄປເລີຍ. ໃຄຢູ່ ມັນຢຸດແລ້ວນີ້ ບໍ່ແລງອີກຈັກໜ້ອຍນີ້ ຍັງຊິຕົກອີກຢູ່ ບໍ່ແລງນີ້ຈັກໜ້ອຍນີ້ກະ ຍັງບໍ່ໄດ້ຢຸດ ຍັງບໍ່ໄດ້ເຊົາເດ້ນີ້. ມັນກໍຊິຕົກອີກຢູ່ເດ້ນີ້. ລາວເວົ້າເຮົາຢ້ານ ເຮົາຢ້ານແຕ່ເອີຍ. ຢ້ານຈັກຢາກນອນຢູ່ໃສ ນອນຢູ່ນີ້. ເພິ່ນເວົ້າຫຍອກຊື່ໆບໍ່ຈັກ. ບໍ່ ເຂົາເວົ້າອີ່ຫຼີ ເຮົາເຫັນເດ້. ເຫັນຕອນເລິກເດ້. ຕອນເລິກບໍ່? ໂດຍ. ເປັນໄຟບໍ່ ຫຼືວ່າເປັນ? ບໍ່ແມ່ນ ເປັນຄົນ ເປັນຄົນ ເຫັນຄົນ. ໂອ້ຍ ຕົວນັ້ນນະບໍ່ຕ້ອງຄິດກໍໄດ້ ແຕ່ຄິດເລື່ອງຕົວນີ້ໝ່ອງນີ້ ຢ້ານຝົນມານີ້ ເຈົ້ານີ້ແຫຼະຊິຢູ່ຍາກ ຕົວນີ້ນະ. ໂດຍ ບໍ່ແຊງເບິ່ງນີ້. ໂດຍ. ຢ້ານພາຍຸເຂົ້າອີກຊ້ຳເດ້ນີ້. ໂດຍ. ເນາະ. ອັນໜໍ່ໄມ້ນີ້ໄປຫາແຕ່ເຊົ້າພຸ້ນບໍ່ນີ້ກະ? ໂດຍ. ຫາແຕ່ເຊົ້າ ໄດ້ຫົກຖົງ. ໄດ້ຫົກຖົງ. ໂດຍ. ແລ້ວເຈົ້າຂາຍໄປແລ້ວບໍ່? ໂດຍ. ຂາຍໄປແລ້ວພໍໄດ້ເງິນເນາະ ອັນທີ່ເວົ້າກັນ. ເຂົາຊື້ຈັກຖົງເຮົາບໍ່ຮູ້. ເອົ້າ. ຫົກຖົງ ຫົກຖົງ ຍັງຈັກຖົງ ເຫຼືອລະຈັກຖົງ ສອງຖົງ. ເຂົາຊື້ຍັງຈັກຖົງເຮົາບໍ່ຮູ້. ຊ່າງວ່າແທ້ພີ່ນ້ອງເອີຍເນາະ. ຫຼາຍກໍບໍ່ໄດ້ຊ້ຳ. ເນາະ ເປັນຈັ່ງໃດ ແຊບຢູ່ບໍ່? ຫຶ? ໂອ້ ໜ້າຖາມເລີຍ ນົມເມຍເລີຍນີ້ເນາະ. ໂດຍ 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 ໄປເນາະ ຄ່ຳແລ້ວ ເຮົາລຸກເມືອຫາກິນເຂົ້າກິນນ້ຳ ເນາະ. ເນາະ ດຽວ ນັ້ນແຫຼະພີ່ນ້ອງ ຈັ່ງໃດ ດຽວສ່ອງເບິ່ງໝ່ອງຫຼັບໝ່ອງນອນລາວນຳກັນອີກກ່ອນຊະເນາະ. ໂດຍ ໄຟກໍບໍ່ມີຊ້ຳ ນອນມືດ. ນອນມືດ. ໂດຍ. ເອົາ ຄືວ່າເຈົ້າໄປກ້ານຂຽດຢູ່ຈະວ່າ? ກ້ານຂຽດ ລູກເຮົາກ້ານຂຽດ. ລູກຜູ້ນ້ອຍໆນະ? ໂດຍ ຜູ້ອ້າຍນີ້ແຫຼະ. ຜູ້ອ້າຍຫັ້ນບໍ່? ຮູ້ຈັກຫາກ້ານກິນແຫຼະນີ້ກະເນາະ. ໂດຍ. ໂອ້ ນີ້ໄປກ້ານໄດ້ສອງໂຕ. ໂອ້ຍ ສອງໂຕ. ໂດຍ. ເນາະ ໄດ້ຫຍັງໃສ່ເຮັດກິນຕອນແລງ ກັບເຂົ້າກັບນ້ຳ? ກິນຢູ່ໜອງ ຝົນຕົກເລີຍ. ໄດ້ຫຍັງກິນ? ກິນຜັກນີ້ແຫຼະ. ແມ່ນ ອັນເຮືອນນີ້ເພິ່ນມາຍັງຄືຄົນຫຼາຍເດ້ ເຮືອນນ້ອງເຈົ້ານີ້? ຜົວນ້ອງມາເດ້ ມາແຕ່ເຮັດວຽກເດ້. ຜົວນ້ອງຂອງນ້ອງເຈົ້ານີ້? ໂດຍ ລາວມາແຕ່ວຽກ. ໂດຍ. ເຂົາເຈົ້າລະມານັ່ງຫຼິ້ນກັນຊິບໍ່? ໂດຍ. ອໍ ນຶກວ່າມີງານມີຫຍັງ ບໍ່ໄດ້ມີເນາະ? ບໍ່ມີ. ໄປຫຼິ້ນນະ ເທື່ອໜຶ່ງນີ້ຜົວລາວມາເດ້. 2-3 ເດືອນ 4 ເດືອນເທື່ອໜຶ່ງ. ຜົວໃຜນະ? ໂດຍ. ຜົວໃຜ? ຜົວນ້ອງເຮົາເດ້. ເອົ້າ ທີ່ຜ່ານມານີ້ຄືລາວມີແຕ່ນອນກັບລູກຢູ່ນີ້ນີ້ບໍ່? ໂດຍ. ອໍ ສອງຄົນ ສາມຄົນກັບຫຼານເຮົາ. ບັດນີ້ອັນລາວໄປເຮັດງານຫຍັງນະ ຜົວນ້ອງນັ້ນ? ໄປ ໂອ້ຍ ໄປຍາມ. ເປັນຍາມ? ໂດຍ. ເຮັດຢູ່ໃສນະ? ຈັກເຮັດຢູ່ໃສ ຢູ່ລະກະວ່າຢູ່ລະ ປະລະກະຢາກມາຍາມ. ເປັນຍາມ ເປັນ ລປພ ເນາະ? ປຫປາ. ຮະ? ຢູ່ຫປາຍ. ເປັນ ລປພ ບໍ່? ເປັນຍາມ? ເປັນທະຫານ. ເອົາ ຜົວເຈົ້າເປັນທະຫານ. ໂອ້ ເພິ່ນຊິວ່າກໍຢູ່ຄ້າຍເນາະ? ໂດຍ. ເປັນຄ້າຍນີ້ນະ ທີ່ມາຢ້ຽມຢາມ. ໂດຍ. ໂອ້ ຫ່ວຍ ໝູ່ກໍ ເນາະ ເວົ້າດັງບໍ່ໄດ້ເດ້ນີ້. ນ້ອງເນາະ ຫຼາຍນີ້ ເນາະ ເອົາ ເບິ່ງກ່ອນຊະ ເອົາ ດຽວບໍ່ຊຽງຊິເອົາຊອຍໜໍ່ໄມ້ລາວກ່ອນພີ່ນ້ອງ ກັບນີ້ແຫຼະພີ່ນ້ອງ ຄັນຊິເວົ້າກະການຢູ່ການກິນເນາະ. ໂດຍ. ລຳບາກເລີຍພີ່ນ້ອງ ດີແຕ່ວ່າລາວກໍເປັນຄົນຫາເນາະ. ເອົາ ແລ້ວບໍ່ຊຽງຊ່ອຍເດີ. ໂດຍ. ເອົາໄວ້ຫັ້ນແຫຼະເດີ ບໍ່ໄດ້ຊື້ຢູ່ຊື້ກິນເດີ. ໂດຍ. 100,000 ກີບພີ່ນ້ອງ ນັ້ນແຫຼະ ແລ້ວກະເປັນຜູ້ຮູ້ຜູ້ດີ. ໂດຍ. ເນາະ ເວລາອັນນັ້ນກໍມີຫຍັງກໍບໍ່ໃຫ້ຕົວະໃຫ້ຫຍັງ ໃຫ້ເວົ້າຄວາມຈິງເດີ. ໂດຍ. ເຂົາກໍຍັງຄັ້ງໜຶ່ງ. ມີຫຍັງກໍໃຫ້ເວົ້າຄວາມຈິງ ໃຜເຂົ້າມາກໍ ໂດຍ ຜູ້ນັ້ນເອົາແນວນີ້ໃຫ້ ແນວນັ້ນແນວນີ້ໃຫ້ ໂດຍ ກໍໃຫ້ເວົ້າຕາມທີ່ເພິ່ນມອບໃຫ້ເດີ. ໂດຍ. ໃຫ້ເວົ້າຕາມຄວາມຈິງ ຕາມທີ່ເຮົາຮັບຫັ້ນແຫຼະເນາະ. ໂດຍ. ແລ້ວກໍຮູ້ຢູ່ແລ້ວ ຖ້າວ່າຕົວະ ຫຼືວ່າການເວົ້າເທັດ ການເວົ້າແນວບໍ່ດີບໍ່ງາມນີ້ ກໍບໍ່ມີໃຜມັກໄດ໋ເນາະ. ໂດຍ. ເພາະສະນັ້ນກໍໃຫ້ເຮົານະເປັນຜູ້ຮູ້ຜູ້ດີ. ໂດຍ. ເນາະ. ເຮົາຄືເຮົານີ້ບໍ່ໄດ້ຕົວະອ້າຍເອີຍ. ຄືເວົ້າອີ່ຫຼີລະ ເວົ້າອີ່ຫຼີເລີຍ ເຮົາບໍ່ໄດ້ຕົວະໃຜ. ຄືທຸກກໍຄືກັນ ເຮົາເວົ້າທຸກກໍເຮົາເວົ້າທຸກແບບນີ້ລະ. ຄືອ້າຍບໍ່ໃຫ້ເວົ້າທຸກ ກໍເຮົາເວົ້າທຸກ ເຮົາທຸກເດ້. ຄືຜົວປະກໍເຮົາເວົ້າຜົວປະແບບນີ້. ເວົ້າບໍ່ມີເຂົາກໍເຮົາເວົ້າບໍ່ມີເຂົາ ແບບອ້າຍບໍ່ໃຫ້ເວົ້າແບບນີ້ແບບນັ້ນ ກໍເຮົາເວົ້າ ເອີຍ ເຮົາທຸກເດ້. ເວົ້າແຕ່ເວົ້າຄວາມຈິງຫັ້ນນະ. ໂດຍ ແບບນີ້ ບໍ່ໃຫ້ເວົ້າຕົວະເນາະ. ໂດຍ. ກໍເຂົ້າໃຈ ຄືອ້າຍເວົ້າປະເຮົາ ກໍເຮົາເວົ້າປະ. ຄືເນາະ ຄືລູກເຮົາລ້ຽງລູກສີ່ຄົນ ກໍເຮົາເວົ້າລ້ຽງລູກສີ່ຄົນ. ຄັນເວົ້າວ່າຫຍັງກໍ ຄັນເວົ້າວ່າທຸກ ກໍຄັນທຸກ ທັງທີ່ເຮົາກໍທຸກ ແຕ່ເຮົາໄປເວົ້າວ່າລວຍ ມັນກໍບໍ່ແມ່ນໄດ໋ເນາະ. ໂດຍ. ເຮົາຕ້ອງເວົ້າຕາມຄວາມຈິງ. ໂດຍ. ເພາະສະນັ້ນກໍທຸກສິ່ງທຸກຢ່າງກໍຄືໃຫ້ມັນຢູ່ໃນຄວາມເປັນຈິງເບິດຫັ້ນແຫຼະ ໂດຍ ມັນຈັ່ງຊິແບບສຸກສະບາຍ. ແບບອ້າຍເຮົາເວົ້າຄວາມທຸກລະບໍ່ໃຫ້ເວົ້າ ເວົ້າບໍ່ມີເຂົ້າກິນລະບໍ່ໃຫ້ເວົ້າ ຄືລູກເຮົາບໍ່ມີເຂົ້າກິນລະບໍ່ໃຫ້ເວົ້າຊ້ຳ. ເຮົາເວົ້າແບບທຸກເດ້ ເຮົາເວົ້າແບບນີ້. ໂດຍ ໂດຍ. ເຮົາບໍ່ໄດ້ຕົວະ ເຮົາເວົ້າ. ອ້າວ ດີແລ້ວເນາະ. ໂດຍ. ບໍ່ຊຽງກໍຊິເຂົ້າມາຢ້ຽມມາຢາມເປັນທີລະຍະເດີ. ໂດຍ. ນີ້ແຫຼະພີ່ນ້ອງເອີຍ ກໍນີ້ລົມມາອີກເດ້ ຝົນມາອີກເດ້ນີ້. ໂດຍ ລົມ. ໂອ້ຍເນາະ ໄປ ດຽວເບິ່ງໄປສ່ອງເບິ່ງກ່ອນບັດນີ້ພີ່ນ້ອງເອີຍ. ໂອ້ຍ ໄປເບິ່ງໄປສ່ອງໝ່ອງຫຼັບໝ່ອງນອນແດ່ ເປັນຈັ່ງໃດເນາະ. ໃສ່ ນີ້ກໍປຽກໝົດ ຄອນມັນຕ່ຳເນາະ. ໂດຍ. ນີ້ແຫຼະພີ່ນ້ອງ ຄອນມັນສັ່ນແລ້ວຝົນນີ້ສາດເຂົ້າໄປ. ໂທ້ ຍັງບໍ່ເບິດຢູ່ ອັນນີ້ດູດແຕ່ເຫິງແລ້ວກະ. ໂດຍ. ຍັງບໍ່ເບິດຢູ່ບໍ່? ໃສ ໂອ້. ບໍ່ໄດ້ປຽກເນາະ. ໂດຍ ປຽກຄານີ້. ປຽກໝ່ອງແຄ່ວ່າມັນ ໂດຍ ສາດມາໝ່ອງໃກ້ໆນີ້. ໂດຍ. ຂ້າງໃນພຸ້ນນັ້ນບໍ່ໄດ້ປຽກ. ໂດຍ. ນີ້ແຫຼະພີ່ນ້ອງ. ໂອ້ ໂອເຄ ໂອເຄເນາະ ໄດ້ຢູ່ເນາະ. ໂດຍ. ແຕ່ວ່າກໍເວົ້າເລື່ອງຄວາມປອດໄພນີ້ກໍ ມັນກໍບໍ່ຄືເຮືອນໃຫຍ່ໄດ໋ເນາະ. ໂດຍ. ເອົາ ໂອເຄ ມາກ່ອນກໍໄດ້ເນາະ ເພາະວ່າເປັນກະຕູບພີ່ນ້ອງ ກະຕູບ ກັ້ງຊີ້ແຫຼະ ຊິເວົ້າກໍ ຫ້ອງຄົວລາວ ຖ້ວຍບ່ວງ ຄຸຖັງກະລະມັງເນາະ. ເອົາ ເອົາລະເດີ ມີແຕ່ວ່າສ່ຳນັ້ນລະ ບໍ່ຊຽງກໍຊິເດີນທາງໄປວຽກຕໍ່ອີກກ່ອນເນາະ. ໂດຍ ຂອບໃຈຫຼາຍໆ ເດີ ເອົາ ສະບາຍດີເນາະ ສູ້ໆ ພີ່ນ້ອງເອີຍ. ເອົາໄວ້ອີກຍັງຜັກບຸ້ງ ເອົາໄວ້ອີກ ເອົາ ບໍ່ ພໍ ເອົາໄວ້ກິນອີກ ເອົາ ຫຼາຍແລ້ວ ຢູ່ເຮືອນເດ້ ຫຼາຍແລ້ວ. ໂດຍ ສ່ຳນີ້ກໍ ເອົາ ຊັ້ນມີແຕ່ວ່າອັນນີ້ກໍບໍ່ຊຽງຊິເອົາໄປແຈກໃຫ້ເພິ່ນອີກເດີ. ໂດຍ. ເອົາໂຍນລົງນີ້ເບິດນີ້ ໃສ່ເບິດນີ້ແຫຼະ. ຂອບໃຈອ້າຍເດີ. ເອົາ ເອົາ ພີ່ນ້ອງເອີຍ ນີ້ກະອ້າຍເມືອ ອ້າຍໄດ້ບອກກະໄປຫາອະນາໄມ ໄປຫາ ຟ້າວມື້ນັ້ນນັ້ນ ເພາະວ່າພາຄົນປ່ວຍເມືອເລີຍ. ໂດຍ ເວລາອ້າຍເມືອ ອ້າຍບອກເດີ ໄປຫາໃຫ້ອະນາໄມ. ເອົາ ບໍ່ເປັນຫຍັງເນາະ. ໄປຫັ້ນແຫຼະເດີ. ເອົາ ສະບາຍດີເນາະ. ສະບາຍດີ. ດຽວຊິມາຢ້ຽມຢາມໃໝ່. ນັ້ນລະ ພາຍຸຝົນເຊົາ ຝົນຢຸດເດ້ເນາະ. ປາໂຕເນາະ ຖົງບັກໃຫຍ່ຂ້ອຍບາດນີ້. ນ້ອງເອິງ ສະບາຍດີກໍລູກເນາະ. ເອົາ ແລ້ວເນາະ ກະຢ້ຽມຢາມຖາມຂ່າວພີ່ນ້ອງເນາະ. ດີແຕ່ວ່າຟ້າຝົນຢຸດຕົກແຫຼະ ຖ້າມາໃນຊ່ວງທີ່ຟ້າຝົນຕົກນີ້ ໂອ້ຍ ຍັງພໍແຮງແຫຼະພີ່ນ້ອງເອີຍເນາະ. ມັນຊິຢູ່ຈັ່ງໃດແຫຼະ. ມື້ຄືນນີ້ຝົນຕົກແຮງເລີຍ ມື້ຄືນນີ້ພີ່ນ້ອງ ທຳໃຫ້ຂົວຢູ່ບ້ານດົງທີ່ວ່າຂົວຫັກນີ້ ໝ່ອງທີ່ເຂົາເຈົ້າແປງທາງສຸກເສີນນີ້ຂາດເດ້ພີ່ນ້ອງ ຂາດແລ້ວກໍມີລົດຕູ້ຄອນເທນເນີຕົກຢູ່ຮ່ອງຫັ້ນ ແລ້ວເຄາະຫັກຕະໝ່ຳເລີຍພີ່ນ້ອງ ຕິດຢູ່ຫັ້ນເລີຍ. ແຕ່ວ່າຕອນນີ້ນະ ບໍ່ຮູ້ວ່າເອົາຂຶ້ນໄດ້ຫຼືວ່າຫຼືຍັງພີ່ນ້ອງ ແຕ່ວ່າໜ້າຈະຍັງທ່ຽວບໍ່ທັນໄດ້ດອກມື້ນີ້ຄັບພີ່ນ້ອງເນາະ. ໜ້າຈະແມ່ນມື້ອື່ນ ເຂົາເຈົ້າກຳລັງສ້ອມແຊມໃໝ່ຢູ່ພີ່ນ້ອງ ເພາະວ່າຟ້າຝົນມັນຕົກແຮງແບບເດືອດຂະໜາດເລີຍແຫຼະພີ່ນ້ອງເນາະ. ໄປເນາະ ດຽວຈັ່ງມາຢ້ຽມຢາມຖາມຂ່າວນຳກັນອີກລອບໜຶ່ງເດີພີ່ນ້ອງເນາະ. ເບິດສູ່ຄູ່ສູ່ຄົນເນາະ ຊ່ອຍເຫຼືອກັນໄປພີ່ນ້ອງເອີຍ ຕາມກຳລັງຕາມສັດທາ ເບິ່ງແຍງຮັກແພງກັນເນາະ. ເຮົາເຮັດຈັ່ງໃດພີ່ນ້ອງເນາະ. ໄປເນາະ ບາຍບາຍພີ່ນ້ອງເອີຍ ເບິດສູ່ຄູ່ສູ່ຄົນ. ສະບາຍດີ ສະບາຍດີພີ່ນ້ອງເນາະ.